ມີນ້ອງທິດາມາຊ່ວຍວຽກທີມງານສ້າງເນາະ. ນີ້ ອັນນີ້ຄືບ້ານຂອງທີມ ອັນນີ້ກະກໍ່ໄປພ້ອມ ຈອດທາງດ້ານເທິງພຸ້ນເນາະ. ຊ່າງອຸ້ມເພິ່ນກໍກຳລັງໃສ່ເຫຼັກ ເພື່ອເພິ່ນຈະ ກາບສຸກສະບາຍດີ ບັນຍາກາດຍາມຕອນ 9 ໂມງເຊົ້າ ພີ່ນ້ອງເນາະ. ອາດຊິນອງນັ້ນສຽງຈັກໜ້ອຍໜຶ່ງ. ສຳລັບ EP ນີ້ ສຳລັບວິດີໂອນີ້ເນາະ ທີມງານຊ່າງເຮົາກໍ ບ່າວຕຸກຈະມາອັບເດດບ້ານຂອງສາມສາວໃນມື້ທີ 7 ຫຼືວ່າຄົບອາທິດໜຶ່ງພໍດີເລີຍເນາະ. ກະວ່າໄປຮອດໃສແລ້ວ ຮອດຂັ້ນໃດແລ້ວ. ມື້ນີ້ພິເສດ ນ້ອງທິດາມາຊ່ວຍເຮັດວຽກ. ສະບາຍດີນ້ອງທິດາ. ນ້ອງທິດາມາຊ່ວຍວຽກຂອງທີມງານສ້າງເນາະມື້ນີ້ເນາະ. ສອງນ້ອງລະໄປວຽກແມ່ນບໍ່? ໄປໄຮ່ເນາະ. ມື້ນີ້ ແຕ່ລະມື້ຊິມີຄົນງາມໆນີ້ເນາະ ມາຊ່ວຍວຽກ ຫຼືວ່າ ນີ້ ເອົາ ພໍ່ເຖົ້າໄປກ່ອນກໍໄດ້ ເອົາ ເຮັດບາບພໍ່ເຖົ້າເນາະ. ແຕ່ລະມື້ຊິມີນ້ອງສາວເນາະ ມາຊ່ວຍ ຫຼືວ່າມາເປັນກຳລັງໃຈໃຫ້ກັບທີມງານ ຫຼືວ່າເປັນການລຽກສີສັນ ຮ້ອງສີສັນໃນພາຍໃນຄລິບ. ຖ້າຊິຖ່າຍແຕ່ຊ່າງຫຼາຍກະຈະໄດ້ FC ຊິເບື່ອເນາະ. ໂດຍ. ມື້ນີ້ມີນ້ອງທິດາມາຊ່ວຍວຽກທີມງານສ້າງເນາະ. ນີ້ ອັນນີ້ຄືບ້ານຂອງທີມງານສ້າງພີ່ນ້ອງ. ບ້ານທີ່ທີມງານສ້າງເຮັດ. ໂອ້ ຊ່າງອຸ້ມຍັງຢູ່ແຕ່ເທິງບໍ່ໄດ້ນີ້ເນາະ. ເອົາ ໄປຂົນທາງພຸ້ນ ໄປຂົນຊ່ວຍເພິ່ນກໍໄດ້ ໄປເບິ່ງ. ພຸ້ນ ທີມງານເຮົາກໍເລີ່ມກໍ່ແລ້ວເດ້ ກໍ່ລຽບຮ້ອຍແລ້ວພີ່ນ້ອງນີ້. ກໍ່ທາງດ້ານຫຼັງໄປກ່ອນ ເພາະວ່າທາງດ້ານເທິງນີ້ກະຊ່າງອຸ້ມຍັງເຮັດຢູ່. ອໍ ທາງນີ້ກະກໍ່ໄປພ້ອມ. ການທີ່ເພິ່ນກໍ່ນີ້ ເພິ່ນກໍຕ້ອງໄດ້ຊີກ່ອນນະ ຊີເທຄານກ່ອນ ຊີຄານເພື່ອໃຫ້ມັນຍຶດເກາະ. ນີ້ເຫຼັກ ອັນນີ້ຄືເຫຼັກທີ່ເພິ່ນເອົາໃສ່ເນາະ ນີ້ເນາະ. ນີ້ຄວາມຍາວນີ້ກໍຍາວເຕີບແລ້ວພຸ້ນເນາະ. ນີ້ເພິ່ນກໍຕ້ອງຊີຮູນີ້ ຕອນເພິ່ນຊີນັ້ນ ທາງດ້ານລຸ່ມຂຶ້ນມາແຕ່ລະກ້ອນ ແຕ່ລະກ້ອນ ບ່າວຕຸກບໍ່ໄດ້ຖ່າຍ. ນີ້ເພິ່ນຈະຊີຊະນີ້ແຫຼະພີ່ນ້ອງ. ນີ້ ແລ້ວກໍເອົາປູນໃສ່ ແລ້ວກໍກໍ່ເພື່ອຍຶດເກາະ ບໍ່ໃຫ້ມັນແຕກ ບໍ່ໃຫ້ມັນແຫງ ບໍ່ໃຫ້ມັນພັງ ຜຸພັງງ່າຍ ແມ່ນບໍ່ຊ່າງ? ແມ່ນ. ອັນນີ້ນະຕ້ອງໄດ້ຊີແມ່ນບໍ່ນີ້? ຊີ. ຊີຕົວນີ້ເຫາະ? ຊີນະ ຊີແລ້ວບໍ່ລຸ່ມນີ້? ສາມກ້ອນໃສ່ກ້ອນໜຶ່ງ. ສາມກ້ອນໃສ່ອັນໜຶ່ງ. ໃສ່ກ້ອນໜຶ່ງ. ໂອເຄ ປະມານນີ້ພີ່ນ້ອງ. ຍຶດເກາະ ອັນນີ້ເນາະ ຍຶດເກາະ. ທີມງານເຮົານີ້ກຳລັງເຮັດມາດຕະຖານເລີຍ ເຂົາເຈົ້າວ່າກໍໄດ້ເນາະ. ນີ້ມີທິດາມາໃຫ້ກຳລັງໃຈທີມງານສ້າງ ສອງຄົນກໍ່ເນາະ. ອັນນີ້ຄືກໍ່ທາງດ້ານຫຼັງ ອັນນີ້ແມ່ນກໍ່ຫ້ອງນອນ ຕົວນີ້ຊິເປັນກໍ່ຫ້ອງນອນ. ນີ້ເນາະ ນີ້ເພິ່ນກຳລັງຊີນີ້. ເປັນຈັ່ງໃດແລ້ວ ຄາບໍ່? ເຫຼັກແມ່ນບໍ່? ຕຳເຫຼັກເນາະ. ເພາະວ່າເສົານີ້ເພິ່ນເຮັດອອກແບບມາບໍ່ຖືກເນາະ ມັນກໍເລີຍໄດ້ຊີໃໝ່ ເຮັດໃໝ່ເນາະ. ປະຕູຄືຊິແມ່ນຫ້ອງນີ້ ປະຕູຫ້ອງນອນເນາະ ເພິ່ນຊິໃສ່ບານ ມົກຕົວບານປະຕູຢູ່ນີ້. ແຕ່ນີ້ໃຫ້ເພິ່ນກໍ່ກ່ອນ ກໍ່ຂຶ້ນມາຮອດປະຕູ ແລະ ເພິ່ນຈັບລະດັບແລ້ວເພິ່ນກໍຄ່ອຍເທຄານ. ທາງດ້ານນີ້ແມ່ນເຮົາບໍ່ໄດ້ໃສ່ ເພາະວ່າປະຕູມັນຈະອອກທາງດ້ານນີ້ເນາະ. ຫ້ອງນ້ຳເພິ່ນຈະກໍ່ຢູ່ຫວ່າງນີ້ ນີ້ຈະກໍ່ນ້ອຍເຂົ້າອີກ ແລະ ທາງນີ້ເປັນທາງຍ່າງ ຈະມີປະຕູທາງດ້ານນີ້ເຂົ້າໄປຫ້ອງຂອງສາມສາວເພິ່ນ ຫ້ອງໃຜກໍໄດ້ນີ້ເນາະ. ຊ່າງອຸ້ມກໍກຳລັງຈອດທາງດ້ານເທິງພຸ້ນ. ອັນນີ້ຊົງເຮົາເຮັດແບບ ເຮົາຊິເຮັດກະເທີບຍາວໆໄປທາງຫຼັງນີ້ເລີຍ ນີ້ ເພາະວ່າເຮົາຊິຕໍ່ມຸກອອກໄປທາງດ້ານໜ້າອີກ. ລູກສາວຄົກ ລູກສາວຄົນໂຕເຮັດວຽກດຸ ເຮັດວຽກດຸ ເຮັດວຽກໝັ່ນສຸດຍອດ. ອ້າວ ໄຫວບໍ່? ຢຸດ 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 ບໍ່ໄດ້ແລ້ວ ແຕກ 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 ແຕກ. ເອົາແປ້ນແຜ່ນໃໝ່ ມີບໍ່? ເອົາອັນນັ້ນນີ້ພໍ່ເຖົ້າ ເອົາບລັອກນີ້ໃສ່ສອດພື້ນນີ້. ເອົາບລັອກກໍໄດ້ມາໃສ່ນີ້ ວາງ ບລັອກກັບໄມ້ແຜ່ນໄມ້ກໍໄດ້ ນີ້ໆ ໄມ້ແຜ່ນໄມ້ພີ້ ທິດາ ເອົາໄມ້ແຜ່ນໄມ້ ນີ້ເນາະ ກໍຖືວ່າໄວ ທີມງານຊ່າງເຮົາເຮັດນີ້ ຖືວ່າແປັບດຽວເນາະ ເຮົາກໍໄດ້ເຫັນເປັນຮູບເປັນຮ່າງ ເປັນຮູບເປັນຊົງ. ອັນນີ້ມີທິດາມາຂົນຊ່ວຍ ມາເຮັດຊ່ວຍ. ເຈົ້າຄືບໍ່ເອົາໂສ້ມືມານຳທິດາ? ໃຫ້ແລ້ວ. ຮະ? ໃຫ້ແລ້ວ. ເຫ່ຍແລ້ວ ເຫ່ຍແລ້ວ ເສຍແລ້ວ. ໂດຍ. ເອົາ ໄອ້ເມືອມື້ນີ້ຈະຊື້ມາໃຫ້ໃໝ່ ໝົດສາມຄົນເລີຍ ຊື້ມາໃຫ້. ໂສ້ມືເສຍ ໂອ້ ບໍ່ໄດ້ເດ້ ເຈັບມື. ຄ່ອຍເດີ ການທີ່ເຮົາເອົານ້ອງສາວມາຊ່ວຍກໍມັນຊິເປັນການດີແລະກໍໄວ ເພາະວ່າແຕ່ລະຄົນກໍຈະມີໜ້າວຽກໝົດເນາະ ຜູ້ກໍ່ກໍ່ ຜູ້ຕັດເຫຼັກຕັດນະ ພໍຂຶ້ນໂຄງກໍສ້າງອຸ້ມໂລດແຫຼະ ຂຶ້ນນີ້ ອັນນີ້ເລີ່ມເປັນຮູບເປັນຮ່າງຫຼາຍແລ້ວ. ເອົາເທື່ອລະໜ້ອຍເດີ ມັນຫຼາຍໆ ຈະໄດ້ເຈົ້າຍໍບໍ່ແພ້ ເອົາເທື່ອລະໜ້ອຍກໍໄດ້. ຄ່ອຍ ເບິ່ງ ອ້າຍຊິເອົາລົດອອກກ່ອນເດີ ມັນອັນນັ້ນເນາະ ເອົາລົດຫຍັບອອກອີກເນາະ. ຄ່ອຍ ລຽນໆເລີຍເພິ່ນວ່າ ລຽນມານີ້ ຫຍັບຖອຍມາ ລຽນໆ. ລຽນໆເລີຍ ມັນຈໍ້ໂພດ ຫຍັບອອກມາ ວາງພໍ້ພີ້ ວາງບໍ່ເທົ່າພີ້. ຖືວ່າອີກ 3-4 ມື້ຂ້າງໜ້າກໍໜ້າຈະເຂົ້າຮູບເຂົ້າຮ່າງພີ່ນ້ອງ ເປັນຮູບເປັນຮ່າງແລ້ວ. ທີມງານຄຸນນະພາບ ລວດເລັວທັນໃຈ ວ່ອງໄວບໍລິການ ຖືວ່າການສ້າງບ້ານກໍຖືວ່າໄວເນາະ ທີມງານເຮົາເຮັດ. ຜູ້ກອຍປູນກໍຄືບໍ່ເຖົ້າ ປະສົມປູນ. ທິດາກໍຈະຂົນເນາະ ເປັນຜູ້ຂົນ ບ່າວຕຸກເປັນຜູ້ເກັບຮູບພາບບັນຍາກາດ ເພາະວ່າບໍ່ມີຕາກ້ອງຈັບກ້ອງໃຫ້. ສູ້ໆ ສູ້ໆ ເອົາເວີຍ ນີ້ລະ ອັນນີ້ຄືບັນຍາກາດໂດຍລວມສະເພາະມື້ວັນທີ 7 ເນາະ ຫຼືວ່າມື້ທີ 7 ຄືມື້ນີ້. ຊ່າງອຸ້ມຈະຢູ່ທາງດ້ານເທິງ ເພິ່ນກຳລັງຕໍ່ເຕີມ ກຳລັງຈັບລະດັບຄວາມທ່ຽງຄວາມຊື່ຂອງເສົາບ້ານເນາະ. ໂຕນີ້ເຮົາຈະໃຊ້ເປັນແຜ່ນໄມ້ຝາເຊີລາ ທາງດ້ານໜ້າ ແລ້ວກໍທາງດ້ານຂ້າງເນາະ ຈະເປັນເຮືອນໃຫຍ່ ແລ້ວກໍຊິຕໍ່ອອກມາທາງດ້ານໜ້າອີກເດ້ ຫຼືວ່າຕໍ່ເຕີມມຸກອອກມາອີກເນາະ. ຫຼາຍຄົນບໍ່ຕ້ອງຕົກໃຈວ່າ ອ້າວ ໂໝດເຮືອນຄືຈັ່ງຊີ້ ເພາະວ່າມັນຍັງຊິຕໍ່ມຸກອອກມາອີກ 3 ແມັດເນາະ ລວມແລ້ວກໍຊິເປັນຢູ່ເຮືອນຢູ່ 7 ຄູນ 12 ບາດນີ້ຈາກ 12 ເສົາຊິກາຍເປັນ 15 ເສົາເດ້ບາດນີ້ເນາະ ເປັນເຮືອນໃຫຍ່ ເຮືອນໂຕເລີຍເນາະ. ຕໍ່ອອກມາກໍເພື່ອຕໍ່ເຕີມໃຫ້ເພິ່ນໄດ້ຂາຍເຄື່ອງຫັ້ນລະ ເປັນຮ້ານຂາຍເຄື່ອງໃຫ້ສາມສາວເພິ່ນນີ້ເນາະ. ກຳລັງຈັດການເລີຍ. ເພິ່ນຈອດໂຄງຫຼັງຄານີ້ແລ້ວເນາະ ຂຶ້ນໂຄງຫຍັງລຽບຮ້ອຍປຸບ ໜ້າຈະປະມານອີກ 2 ຫາ 3 ມື້ ເພິ່ນກໍຊິໄດ້ມຸງຫຼັງຄາແລ້ວ. ທີມງານເຮົາກໍຊິໄດ້ເຮັດວຽກງ່າຍ ເພາະວ່າເຮົາມຸງຫຼັງຄາປຸບ ກໍມັນຈະບໍ່ຮ້ອນເນາະ ເຮົາກໍຊິມີທີ່ພັກ ທີ່ໄວ້ເຄື່ອງຂອງຫຍັງຕ່າງໆໄດ້ຫຼາຍຂຶ້ນ. ແຕ່ຕອນນີ້ກໍຖືວ່າອົດທົນໄປກ່ອນ ເນື່ອງຈາກວ່າມັນຍັງບໍ່ທັນສຳເລັດ. ແຕ່ອຸປະສັກເຮົາກໍນີ້ແຫຼະ ບັນຍາກາດຍາມເຊົ້າກໍຊິເຈີຝົນພີ່ນ້ອງເນາະ ຝົນ ເພາະວ່າແຖວນີ້ໃກ້ພູໃກ້ຜາ ແລ້ວກໍຕິດກັບຫວຽດນາມແດ່ ມັນເລີຍເຮັດໃຫ້ບັນຍາກາດມືດຟ້າຄຶ້ມຝົນ ຫຼືວ່າທຳມະຊາດນີ້ຝົນດີຕະຫຼອດເນາະ. ມາທາງນີ້ກໍຈະເປັນພູເປັນຜາ ສາຍພູ ໂຕນີ້ຄືຊິແມ່ນສາຍພູ ເຮົາກໍບໍ່ຮູ້ສາຍພູອີ່ຫຍັງອັນນີ້ເນາະ. ຂ້າມໄປຟາກນັ້ນກໍຊິເປັນບ້ານຕະລຸງຕະລິງແລ້ວບໍ່ຈັກເນາະ. ນີ້ຈະຂ້າມສາຍພູໂຕນີ້ໄປ ນີ້ເນາະ ບັນຍາກາດຕິດກັບແມ່ນ້ຳເຊລະນອງ. ແລະ ບ້ານຂອງສາມສາວເພິ່ນຈະຢູ່ທາງດ້ານໃນນີ້ເນາະ ດ້ານພີ້ແຫຼະ ບ່ອນມືທີ່ບໍ່ຕຸກຊີ້ ແລະ ຂ້າມພູໂຕນີ້ໄປກໍຊິເປັນເມືອງຕາໂອ້ຍເລີຍເດ້ເນາະ. ຂ້າມໂຕນີ້ໄປເປັນເມືອງຕາໂອ້ຍເນາະ. ແຕ່ຖ້າເຮົາໄປແລ້ວເຮົາຈະໄປທາງພີ້ ອອກຊື່ທາງພີ້ ແຕ່ຖ້າທາງລັດກໍມີເປັນທາງດິນແດງໄປຮອດເມືອງຕາໂອ້ຍ. ແຕ່ນີ້ໄປຫາເມືອງຕາໂອ້ຍຊິບໍ່ໄກປານໃດ ໜ້າຈະປະມານ 20 ກວ່າຫຼັກ. ແຕ່ວ່າຖ້າເຮົາໄປທາງພີ້ເປັນທາງລາດຢາງ ປະມານ 40 ກິໂລແມັດ ກໍຈະຮອດເມືອງຕາໂອ້ຍເນາະ. ກໍຈະແຕກຕ່າງກັນໜ້ອຍໜຶ່ງ ທາງໂຄ້ງກັບທາງລັດເນາະ ພີ່ນ້ອງເນາະ. ທາງໂຄ້ງລະແມ່ນທາງດິນແດງ ທາງລັດລະແມ່ນທາງຢາງ. ອັນນີ້ຄືຮູບພາບບັນຍາກາດທີ່ບ້ານສາມສາວທີ່ບໍ່ຕຸກເກັບເອົາມາຝາກມາຕ້ອນເນາະ ແພນກ້ອງໄປເພື່ອໃຫ້ໄດ້ອັດຖະລົດ ໄດ້ບັນຍາກາດທຳມະຊາດ ແລະກະບວກກັບທີມງານຊ່າງກຳລັງເຮັດວຽກ. ຝົນຕົກແລ້ວອາກາດດີເນາະມື້ນີ້ເນາະ ຮ້ອນຂະໜາດເນາະ ຮ້ອນອົບເອົ້າພີ່ນ້ອງ. ບໍ່ຕຸກເອົາລົດອອກໄປໄວເລີຍເນາະ ເພາະວ່າແດດມັນຮ້ອນແຮງ. ເພາະວ່າມື້ຄືນນີ້ ມື້ວານມື້ຄືນ ນັບຕັ້ງແຕ່ມື້ມາເນາະ ຝົນມັນຕົກເອົາແທ້ວ່າ ແລະເຮັດໃຫ້ທັງແດດທັງຝົນ ລົດມັນກະຊິເກົ່າ ສີມັນກະ ສີແທ້ມັນກະຊິຕາຍສີ. ບໍ່ຕຸກເລີຍເອົາໄປຈອດໄວ້ໃນຮົ່ມເນາະ ເພາະວ່າມັນບໍ່ມີບ່ອນຈອດເລີຍບ່ອນນີ້ເນາະ. ນີ້ລະ ອັນນີ້ກໍທີມງານຊ່າງເຮົາກໍກຳລັງເຮັດຕັ້ງແຕ່ເຊົ້າເລີຍເນາະ. ຊ່າງອຸ້ມເພິ່ນກໍກຳລັງໃສ່ເຫຼັກ ເພື່ອເພິ່ນຈະດາມ ເພື່ອບໍ່ໃຫ້ຄານມັນກົງ ເວລາທີ່ເພິ່ນໃສ່ເຫຼັກທາງລວງຍາວຄືຈັ່ງຊີ້ ແລ້ວກະຂະໜານໄປຈັ່ງຊີ້ເນາະ ເຫຼັກມັນຈັ່ງບໍ່ກົງ. ເພິ່ນຕ້ອງໄດ້ໃສ່ຕາມຫວ່າງ ຕາມທີ່ເພິ່ນວັດແທກເນາະ ຕາມວິສະວະກອນເພິ່ນວັດແທກລຽບຮ້ອຍ ແລ້ວກະທາງລຸ່ມກໍຈະກຳລັງຕັດ ທາງເທິງກໍກຳລັງຈະເສີມເຫຼັກໃສ່ ເພື່ອຄວາມທົນທານ ເພາະວ່າມັນຮັບນ້ຳໜັກ ມັນມີແຕ່ເຫຼັກໝົດເດ້ເນາະ ເຫຼັກເປັນທ່ອນເປັນທ່ອນ ຈັ່ງນັ້ນກໍຊິມຸງ ມັນຈຶ່ງຮັບນ້ຳໜັກໄດ້ ແລະການຈອດການຫຍັງເພິ່ນກໍຖືວ່າມາດຕະຖານໃນການເຊື່ອມໃນການຈອດ. ຫຼັງຈາກເພິ່ນເອົານີ້ຂຶ້ນໃສ່ລຽບຮ້ອຍໝົດ ແລ້ວເພິ່ນຈອດລຽບຮ້ອຍ ແລ້ວຈະມີສີກັນສະໜິມ ເພິ່ນຈະຂຶ້ນໄປທາໝົດດອກເນາະ ເພິ່ນຈະທາ ເພິ່ນຈະຈັດການບໍລິການໝົດ ໃນການເຮັດວຽກຂອງເພິ່ນ. ເພິ່ນຈະມີລະແບ່ງລະບົບ ເຫັນບໍ່? ຫາກະ 9 ໂມງປາຍນີ້ ຮ້ອນໆ ພີ່ນ້ອງເອີຍ. ບັດຍາມຝົນກໍຝົນ ຝົນເນາະ. ແຕ່ເຮົານີ້ໄດ້ໃຊ້ຈັກປັ່ນໄຟ ກິນນ້ຳມັນມື້ລະ 500 ບາດ ເນື່ອງຈາກວ່າມັນກິນນ້ຳມັນລົດຈັກ ຫຼືວ່ານ້ຳມັນອີ່ຫຍັງ ແອັດຊັງ ພາສາລາວເນາະ ພາສາພຸ້ນ ດີເຊວບໍ ຫຼືວ່າເບນຊິນກໍບໍ່ຮູ້. ເພາະວ່າໄຟນີ້ມັນບໍ່ພໍເນາະ ໄຟທີ່ຕໍ່ມາມັນເປັນສາຍໄຟອັນດຽວ ເຂົາເຈົ້າກໍບໍ່ໃຫ້ໃຊ້ ເຮົາກໍເກງໃຈເນາະ ເຮົາກໍເລີຍມີແຕ່ຂໍໃຊ້ສາກຟືນສາກໄຟໃນຍາມກາງຄ່ຳຄືນ. ແຕ່ກາງເວັນເຮົາກໍນີ້ແຫຼະ ໃຊ້ຈັກປັ່ນໄຟນີ້ມັນຈຳເປັນເດ້ເນາະ ເພາະວ່າມັນຕ້ອງໄດ້ໃຊ້ການຈອດເຫຼັກຈອດລາ ມັນຕ້ອງໄດ້ໃຊ້ໄຟແຮງ ກິນໄຟສູງ. ນີ້ກຳລັງເຮັດເລີຍ ຊ່າງນີ້ກຳລັງຕັດ. ມີແຕ່ໄວລຸ້ນ ແຕ່ເຂົາເຈົ້າຮຽນຈົບເນາະ ຮຽນຈົບມາໝົດ ໃນການກໍ່ສ້າງໃນການຫຍັງ. ອັນນີ້ກໍຊິເທຂຶ້ນ ເທ ເພິ່ນຈະກໍ່ຂຶ້ນຈັກແຖວເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ອັນນີ້ກໍເລີ່ມຊິເທ ໂຕນີ້ກໍເທຄານກ່ອນ ໂຕນີ້ເນາະ ເພິ່ນຈະເທຄານ ສູງລະດັບພຽງບ່າບໍ່ຕຸກ ເພິ່ນກໍຈະເທຄານ ເທຄານແລ້ວເພິ່ນຈຶ່ງຈະກໍ່ຂຶ້ນອີກທາງດ້ານນີ້ ເພິ່ນຈະບໍ່ໄດ້ໃສ່ປະຕູ ບໍ່ໃສ່ບານປະຕູ ເພິ່ນຈະໃສ່ທາງດ້ານເທິງຫົວນອນ ໂຕນີ້ເປັນຫົວນອນ ແລ້ວເພິ່ນຈະໃສ່ທາງດ້ານນີ້ເນາະ. ຖືວ່າໄດ້ແລ້ວດ້ານໜຶ່ງ ເຄິ່ງໜຶ່ງ ທາງດ້ານນີ້ກໍຊິ ຊ່າງນີ້ເປັນມືໃໝ່ ມືໃໝ່ຫັດເຮັດຫັດສ້າງ ແຕ່ວ່າກໍໄວຢູ່ເນາະ. ນີ້ເພິ່ນຈະໃສ່ໄມ້ ໃສ່ເຫຼັກນີ້ ເຫຼັກຕົວນີ້ກໍເພື່ອຍຶດເກາະ ເພື່ອບໍ່ໃຫ້ມັນແຕກແຫງ ຫຼືວ່າຮ້າວ. ອັນນີ້ກໍຕ້ອງໄດ້ໃຊ້ຈັບລະດັບຄັກແນ່ເດ້ ໃນການເຮັດນີ້ເນາະ ຫວດນ້ຳ ຈັ່ງໃສ່ຄານກ່ອນ ເພື່ອໃຫ້ມັນປູນຍຶດເກາະແໜ້ນ. ຊ່າງອຸ້ມກໍກຳລັງເລັ່ງ ກຳລັງເລັ່ງມື ກຳລັງເຮັດ. ອັນນີ້ຮູບພາບບັນຍາກາດທາງດ້ານຫຼັງ ອັນນີ້ຄືເປັນທາງດ້ານຫຼັງຂອງເຮືອນເນາະ ຄືວ່າແຕ່ລະມື້ນີ້ທີມງານຊ່າງເຮົາກໍບໍ່ໄດ້ລົດລະຄວາມພະຍາຍາມເນາະ ບຸກບືນເຮັດສ້າງ ຖືວ່າຈົນເຂົ້າຮູບເຂົ້າຮ່າງເຂົ້າຊົງແລ້ວຕອນນີ້. ທາງລຸ່ມກໍກໍ່ ທາງເທິງກໍຈອດ ເທຄານເທຫຍັງແລ້ວເນາະ ກຽມແລ້ວ. ອ້າວ ເປັນຈັ່ງໃດ ເມື່ອຍບໍ່? ຮະ ເມື່ອຍເນາະ. ຮ້ອນ ຮ້ອນກໍພັກຜ່ອນໄດ໋ ເຂົ້າພັກຜ່ອນ ບໍ່ຟ້າວບໍ່ເລັ່ງເນາະ ເພາະວ່າຄ່ອຍເຮັດຄ່ອຍນັ້ນໄປ ບໍ່ແມ່ນວ່າຊິ ຮະ ບໍ່ສະບາຍນີ້ບໍ່? ເປັນຫຍັງ? ເປັນໄຂ້ ໄຂ້ຫວັດບໍ່? ໂອ້ ທີມງານຊ່າງເຮົາກໍເປັນໄຂ້ຫວັດໝົດທຸກຄົນເດ້ນີ້ ມີແຕ່ຜູ້ເປັນຫວັດເນາະ. ກິນຢາແລ້ວບໍ່? ກິນແລ້ວ. ຫາກິນເຢາະກິນຢາໃສ່ເນາະ. ບໍ່ສະບາຍກໍພັກຜ່ອນ ບໍ່ເຮັດ ຄັນບໍ່ສະບາຍ. ບໍ່ເປັນຫຍັງໃດ ບໍ່ໃຫ້ບັງຄັບ ບໍ່ໃຫ້ຫຍັງໃດ. ຄັນບໍ່ສະບາຍແລ້ວບອກອ້າຍເນາະ ຈະໄດ້ FC ຊິເປັນຫ່ວງເນາະ ຈະໄດ້ວ່າບໍ່ຕຸກນີ້ໃຊ້ງານສາມສາວໜັກແທ້ວ່າເນາະ. ບໍ່ໜັກ ບໍ່ໄດ້ໜັກເນາະ. ໂດຍ ທຳມະດາ ມີແຕ່ຂົນບລັອກຊ່ວຍເພິ່ນໜ້ອຍໜຶ່ງ ແລ້ວກະເຮົາພັກຜ່ອນ ແລ້ວທີມງານເຮົາກະເຮັດຕໍ່ເນາະ ກະເລີ່ມ ໄວບໍ່? ໂດຍ ໄວ ໄວເນາະ. ຄວາມຝັນເລີ່ມກາຍເປັນຈິງທຸກມື້ເລີຍເນາະ. ເປັນຈິງແລ້ວ ໃກ້ເຂົ້າມາ ໃກ້ເຂົ້າມາເນາະ. ໂດຍ ດີມົກດີໃຈ. ໄປເບິ່ງສາມສາວ ບໍ່ແມ່ນ ສອງສາວ ສອງອ້າຍນ້ອງມາມື້ແລງນີ້ກະ ຄັນເພິ່ນໄດ້ອອກມາເບິ່ງນີ້ ເພິ່ນຕື່ນແລ້ວແຫຼະນີ້ເນາະ. ໂດຍ ຕື່ນແລ້ວ ເລີ່ມກໍ່ແລ້ວເນາະ. ຄິດວ່າຝັນນະ. ຮະ? ຄິດວ່າຝັນ ຄິດວ່າຝັນໄປເນາະ. ໂດຍ ບໍ່ແມ່ນຝັນນະ ນີ້ຄືຄວາມຈິງ. ເພາະຂ້ອຍໄປ ລົງໄປກິນນ້ຳແລ້ວມາເບິ່ງ ໄວແທ້. ໄວແທ້ບໍ່? ໂດຍ ສ້າງເປັນຈັ່ງໃດ ຄັກບໍ່? ຄັກ ຄັກເນາະ. ໂດຍ ໄວເນາະ ທັງໄວທັງງາມ ທັງໄວທັງງາມແມ່ນບໍ່? ໂດຍ ນີ້ແຫຼະເອີ້ນວ່າສ້າງມາດຕະຖານເນາະ. ສ້າງບໍ່ໄດ້ເຮັດເອົາແຕ່ເງິນ ສ້າງອັນນີ້ສ້າງເຮັດໃຫ້ໄດ້ຄຸນນະພາບເນາະ ໃຫ້ໄດ້ມາດຕະຖານຂອງແທ້ເນາະ. ເຮັດແລ້ວໃຫ້ຄົນຈົດຈຳ ໃຫ້ຄົນຢາກຈ້າງອີກ. ສາມາດຕິດຕໍ່ໄດ້ ມາຈ້າງງານຈ້າງຫຍັງກໍໄດ້ ຄັນໃຜຢາກຈ້າງເຮັດເຮືອນນັ້ນນີ້ເນາະ. ມັນບໍ່ແມ່ນວ່າ ໂອ້ ສ້າງໄດ້ເຮັດນະ ໂອ້ ສ້າງນີ້ ໂອ້ ບໍ່ເປັນຕາຈ້າງໄດ໋ ບໍ່ເອົາແບບນັ້ນເນາະ. ມາແລ້ວຕ້ອງ ເປັນຕາຈ້າງແທ້ ເອົາມາແລ້ວຕ້ອງໃຫ້ມີຜູ້ຈ້າງຕໍ່ໄປເລື້ອຍໆ. ອັນນີ້ເຂົາເອີ້ນວ່າສ້າງຂອງແທ້. ມັນບໍ່ແມ່ນສ້າງເຫັນແກ່ເງິນ. ແລ້ວກະທີມງານເຂົາເຈົ້ານີ້ ເຂົາເຈົ້າເຮັດເປັນທີມງານເລີຍເດ້ ເວລາມາເຮັດນີ້ກໍໄດ້ ຖືວ່າຮ່ວມດ້ວຍຊ່ວຍກັນໝົດທຸກຄົນ. ເຈົ້ານີ້ສະ ຫຼັງຈາກທີ່ເຈົ້າເຫັນທີມງານສ້າງນີ້ເປັນຈັ່ງໃດ? ເຂົາເຈົ້າເຮັດວຽກ ໜ້າວຽກເຂົາເຈົ້າໄວເນາະ. ໂດຍ ແນ່ ແມ່ເຖົ້າມາແລ້ວ ຊິໄດ້ມາສົ່ງແມ່ເຖົ້າຢູ່ແລ້ວນີ້. ເອົ້າ ກະບ່າວຕຸກເນາະ ຊິໄດ້ເດີນທາງເມືອສົ່ງແມ່ເຖົ້າ ແລະກະຊິໄດ້ໄປຊື້ເຄື່ອງເນາະ ໄປຊື້ວົງກົບເນາະ ບານປະຕູ ແລະກະໄມ້ຝາເຊີລານີ້ ແລະກະແຄບຕິດກັບໄມ້ຝາເຊີລາ ເພື່ອຄວາມເສີມຄວາມງາມນັ້ນ ກັບທີມງານຊ່າງອຸ້ມ ແລະບ່າວຕຸກໄດ້ຫາລົດ ເພາະວ່າລົດບ່າວຕຸກນີ້ມີແຕ່ 2 ແມັດປາຍເນາະ. ຫຼັງຈາກໄຂຝາທ້າຍລົງ ແລະເຮົາຕ້ອງໄດ້ໃຊ້ລົດພໍ່ນ້ອງທິດາ ແຕ່ລົດພໍ່ນ້ອງທິດາບັດລົດເດຮັນເນາະ ແຕ່ວ່າມັນຊິຊຸບເປີວັນເນາະ ຊຸບເປີວັນ ແຕ່ວ່າຢາງຮົ່ວໝົດສອງຂ້າງ ສອງຕີນເລີຍ ທັງໜ້າທັງຫຼັງ. ບ ບ່າວຕຸກເລີຍຕ້ອງໄດ້ຊື້ຢາງລົດໃຫ້ເພິ່ນໃໝ່ໝົດສອງຂ້າງເລີຍເນາະ. ໂອນເງິນໃຫ້ລຽບຮ້ອຍແລ້ວເນາະ ທິດາເນາະ. ໂດຍ ແລ້ວກະຕອນນີ້ພໍ່ເຈົ້າກຳລັງໄປປ່ຽນແມ່ນບໍ່? ໂດຍ. ກຳລັງໄປປ່ຽນ. ຫຼັງຈາກປ່ຽນມາແລ້ວປຸບ ບ່າວຕຸກກະໃຫ້ພໍ່ເພິ່ນນັ້ນຂັບເອງເລີຍເນາະ ມາເອົາຮັບນາຍຊ່າງຢູ່ນີ້ ແລ້ວກະເຕີມນ້ຳມັນໃຫ້ໃສ່ລົດເພິ່ນ ແລ້ວກະລົບກວນເພິ່ນໄປເອົາເຄື່ອງຢູ່ບ້ານດົງ ເພາະວ່າຢູ່ຕາໂອ້ຍນີ້ບໍ່ມີເຄື່ອງ ມີຢູ່ແຕ່ວ່າມັນບໍ່ຄົບ ຄົບຕາມຈຳນວນນີ້ແຫຼະ ແຕ່ວ່າໄມ້ຝາສະຫຼານີ້ບໍ່ມີ ວົງກົບບານປະຕູນີ້ບໍ່ມີເນາະ ແລ້ວກະແຄບສີມັນກະບໍ່ມີ ແລ້ວກະມີອຸປະກອນຫຼາຍຢ່າງທີ່ຂາດ ແລະເຮົາຕ້ອງໄດ້ໄປເອົາຢູ່ບ້ານດົງ ຂຶ້ນກັບເມືອງເຊໂປນ ແຕ່ນີ້ໄປຫາເມືອງນອງກະ 40 ແຕ່ເມືອງນອງໄປກະ 30 ປາຍ ຕົກຢູ່ 70 ປາຍກິໂລແມັດພີ່ນ້ອງ ໄປກັບ 140 ແຕ່ຖ້າໄປຕາໂອ້ຍ 40 ກິໂລແມັດ ໄປກັບ 80 ກິໂລແມັດ. ອັນນີ້ຄືຂໍ້ສະດວກ ແລະກະຂໍ້ຫຍຸ້ງຍາກຂອງທີມງານບ່າວຕຸກ ຖ້າບ່າວຕຸກບໍ່ມານັ່ງ ບໍ່ມານອນ ບໍ່ມາຕິດຕາມຢູ່ໃນນີ້ເນາະ ມັນກະບໍ່ສະດວກ ເນື່ອງຈາກວ່າລົດລາງຍານພາຫະນະບໍ່ມີເນາະ ຕ້ອງໄດ້ຕິດຕາມສື່ສານເນາະ ບາງເທື່ອທີມງານຂາດອີ່ຫຍັງ ເຮົາກໍຕ້ອງໄດ້ຈັດການ ຫຼືວ່າບໍລິຫານໃຫ້ເພິ່ນເນາະ. ອັນນີ້ຄືສິ່ງທີ່ບ່າວຕຸກມາຕິດຕາມນີ້ເນາະ ແລ້ວກະຫຼາຍໆຄອມເມັນທີ່ຄອມເມັນເຂົ້າມາກະຊ່າງເຖາະ ຢາກຄິດຈັ່ງໃດກໍຕາມ ແຕ່ເຮົາຄິດດີທຳດີເນາະ ປະຕິບັດດີເຮັດດີຕໍ່ຄົນ ສັດຊື່ຕໍ່ອາຊີບຂອງເຈົ້າຂອງເອງເນາະ ກະພໍເນາະ ມັນບໍ່ມີໃຜດອກຊິໃຫ້ຖືກໃຈ ເຮັດວຽກໃຫ້ຖືກໃຈໝົດທຸກຕົນທຸກຄົນເນາະ ເພາະວ່າແນວຄິດ ເຮົາບໍ່ສາມາດຫ້າມແນວຄິດຂອງແຕ່ລະບຸກຄົນໄດ້ ແຕ່ເຮົາສາມາດເຮັດໃຫ້ມັນດີເນາະ ຕາມໜ້າວຽກຂອງເຮົາ ຕາມງານຂອງເຮົາ ຊື່ສັດຈິງໃຈຕໍ່ວຽກຕໍ່ງານຂອງເຮົາເນາະ. ບ່າວຕຸກບໍ່ມີທາງ ຫຼືວ່າບໍ່ມີແນວຄິດດອກວ່າຈະທຳລາຍອາຊີບຂອງເຈົ້າຂອງທີ່ຕົວເອງສ້າງມາກັບມືເນາະ ຍອມທົນທຸກຍອມລຳບາກ ເພື່ອຈະມາເຮັດມາສ້າງ ມາສ້າງບຸນໃຫຍ່ອັນນີ້ ຫຼືວ່າກຳດີອັນນີ້ ໃຫ້ກັບນ້ອງໆເນາະ ເຮັດດ້ວຍຄວາມຈິງໃຈ ເຮັດດ້ວຍຄວາມຊື່ສັດຈິງໃຈ ມຸ່ງໝັ້ນ ມີມານະອົດທົນ ບ່າວຕຸກຈຶ່ງມາ. ແຕ່ຄົນອື່ນຊິຄິດຈັ່ງໃດນັ້ນ ກໍແລ້ວແຕ່ຜູ້ກ່ຽວຊິຄິດເນາະ ແຕ່ວ່າບ່າວຕຸກຄິດດີທຳດີສ່ຳນັ້ນພໍ. ເອົ້າ ກໍຈາກກັນໄປເນາະ ກະບໍ່ມີຫຍັງຫຼາຍ ກະຝາກທ່ານຜູ້ຊົມໄປໃຫ້ກຳລັງໃຈເນາະ ບ່າວຕຸກ ແລ້ວກະນ້ອງທິດາເນາະ ໃນການສ້າງບ້ານ. ບ່າວຕຸກກໍຊິອັບເດດການສ້າງບ້ານໃຫ້ນ້ອງໆ ໃຫ້ໄດ້ຮັບຄວາມຕື່ນເຕັ້ນຕະຫຼອດເລີຍ ຈົນຈົບພຸ້ນແຫຼະ ເດືອນປາຍ 2 ເດືອນພຸ້ນເລີຍເນາະ ຈົນແລ້ວບ້ານວ່າຊັ້ນຊະເນາະ. ເອົ້າ ກ່ອນຈາກກັນໄປ ໃຫ້ນ້ອງທິດາຂອບບຸນຂອບຄຸນຫຼວງຕາເພິ່ນແດ່. ເອົ້າ ຂໍຂອບບຸນຂອບຄຸນຫຼວງຕາຈິວຫຼາຍໆເດີ ທີ່ເອັນດູນ້ອງໆທັງສາມຄົນ ທີ່ຊັບພອດນ້ອງ ລູກຫຼານທັງສາມຄົນທີ່ສ້າງບ້ານ. ຂໍໃຫ້ຫຼວງຕາຈິວຈະເລີນໃນສິນໃນທຳ ສຸຂະພາບເຂັ້ມແຂງແຂງແຮງ ປາສຈາກໂລກໄພໄຂ້ເຈັບ. ສາທຸ ສາທຸ. ໂອເຄ ໂອເຄ ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ ບ່າວຕຸກ ແລະ ກັບນ້ອງທິດາ ຂໍລາໄປກ່ອນນະ. ສະບາຍດີ. ສະບາຍດີ. ອ້າຍຫອບຄວາມຊ້ຳມາແສນລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນນິມົນມາດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂ ອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ. ສາວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາ